ລະເຮັດຈັ່ງໃດຈຶ່ງໄດ້ຄ່ອຍໆເຂົ້າມາວົງການ? ມີແນວມອງຕິດຕໍ່ຫາ ມັນຊິເລີ່ມຕົ້ນຈາກຂີ່ລົດປົກກະຕິຫັ້ນແຫຼະ ແລ້ວກໍຊິມີຄົນແອບລັກຖ່າຍເຮົາ ແລ້ວກໍໂພສລົງວ່າ ຮູ້ຈັກຄົນນີ້ບໍ່? ເວົ້າແທ້ເວົ້າ ຈິງຈັງ ຈິງຈັງ ມັນມີລົງເຟສບຸກຫັ້ນແຫຼະ ປົກກະຕິຫັ້ນແຫຼະ ແຕ່ບໍ່ຮູ້ຕອນນີ້ເສີດໄດ້ບໍ່? ເຂົາຂັບລົດຢູ່ຫໍວັດທະນະທຳບໍ່ ແລ້ວເຈົ້າຖ່າຍ ແລ້ວກໍເຈົ້າໂພສລົງວ່າ ຕາມຫາເຈົ້າຊາຍສຸພາເທບຫຍັງສັກຢ່າງແຫຼະ ແຄບຊັນເຂົາເຈົ້າບອກວ່າຊັ້ນ ທຸກຄົນກໍພາກັນຕາມຫາເຮົາຊັ້ນນະ ແລ້ວໝູ່ເຮົາກໍແຊັດມາຖາມເຮົາວ່າ ມຶງໄປເຮັດຫຍັງມາ? ຕອນນັ້ນເຟສບຸກຖະຫຼົ່ມແຮງ ແລ້ວວັນນັ້ນກໍມີແນວມອງເຂົ້າມາຫາ ແລ້ວກໍຖາມວ່າສົນໃຈຢາກເຂົ້າວົງການບັນເທີງບໍ່? ເຂົ້າໄປເລີຍ ເຂົ້າໄປເລີຍ ແລ້ວກໍລາວກໍສອນເດີນແບບ ສອນຖ່າຍແບບ ແລ້ວກໍຮູ້ສຶກວ່າບໍ່ແມ່ນສາຍເຮົາ ເຮົາບໍ່ຄ່ອຍມັກເດີນແບບປານໃດ ແລ້ວວັນນັ້ນກໍອ້າຍສະໂມກໍໂພສຕາມຫານັກສະແດງ Bad Friend ແລ້ວເຮົາກໍໄປແຄສ ຄົນຮູ້ຈັກແມັກເລີ່ມມາຈາກ Bad Friend ແຕ່ເພິ່ນຮູ້ຈັກແບບເລັກໆນ້ອຍໆ ເພງນີ້ຊິບົວຊິເປັນອີກຜູ້ກຳກັບໜຶ່ງ ແລ້ວກໍທີມງານໜຶ່ງຊີ້ນະ ໂຕຮັກນີ້ຊິບົວ 2 ຈະເຮັດເປັນບູມກ່ອນ ລະຊ່ວງພີກອີ່ຫຼີ ຕອນນັ້ນເຮົາໄປເຕະບານ ຄືຕອນນີ້ແຫຼະ ສຸດໆເຕະບານແຫຼະ ແຕ່ເຮຍກວ່ານີ້ ແລ້ວກໍໄປໂກດັງ ແລ້ວກໍມີງານລ້ຽງສັກຢ່າງແຫຼະ ແລ້ວວັນນັ້ນກໍບໍ່ຮູ້ຄົນມາແຕ່ໃສມາຂໍຖ່າຍຮູບເຮົາ ໃນງານຫັ້ນນະ ອອກມາເກືອບໝົດຫັ້ນນະ ມາຂໍຖ່າຍຮູບເຮົານະ ໂດຍໃສ່ຊຸດເຕະບານຫັ້ນນະ ແລ້ວເຮົາແບບ ເຮົາດັງປານນັ້ນພຸ້ນນະ. ເຮົາຮູ້ສຶກຈັ່ງໃດບໍ່ຕອນນັ້ນ ດ້ວຍອາຍຸສ່ຳນັ້ນແດ່ ໂອ້ ແລ້ວກະນັ້ນນູ້ນນີ້? ເອົາຕົງໆ ແມ່ນອີໂກ້ ອີໂກ້ສູງ ຕົວເອງລະດັບໜຶ່ງຊີ້ນະ. ມີແນວນັ້ນເສີຍເນາະ ມີ ຄົນຄືເຈົ້າເນາະ ມີ ເຮັດໂຕບໍ່ໜ້າຮັກຊີ້ຊະ ເຮັດໂຕບໍ່ໜ້າ ບໍ່ຄ່ອຍເຄົາລົບຜູ້ໃຫຍ່ບາງຄົນ ຫຼືເຮັດສີໜ້າບໍ່ໂອເຄປານໃດກັບຜູ້ໃຫຍ່ຊີ້ນະ ກູລະດັບໜຶ່ງຫັ້ນນະ ມຶງເຮັດຈັ່ງຊີ້ກູບໍ່ໄດ້ ຫຍັງປະມານນີ້ນະ ບໍ່ດີເດີເດັກນ້ອຍເດີ ບໍ່ດີ ບໍ່ດີ.